ຳລັບຄວາມຮູ້ສຶກຂອງຂ້າພະເຈົ້າແລ້ວເນາະ ທີ່ວ່າໄດ້ມາເຮັດວຽກ ພາຍຫຼັງທີ່ໄດ້ເຂົ້າມາເຮັດວຽກກັບອົງການ WWF ນີ້ໄດ້ 2 ປີແລ້ວ ກະໄດ້ເຮັດວຽກຮ່ວມກັບທີມງານປ່າສະຫງວນນີ້ ກະຮູ້ສຶກດີເນາະ ວ່າໄດ້ເຫັນທຳມະຊາດຫຼາກຫຼາຍ ແລ້ວກະໂດຍສະເພາະແມ່ນການຕັ້ງກ້ອງນີ້ແຫຼະ ຄືວ່າມີຄວາມຮູ້ສຶກແບບເວລາເຮົາເຫັນສັດປ່າໃນເຂດນີ້ຍັງອຸດົມສົມບູນຢູ່ນະ ຄວາມຮູ້ສຶກເຮົາກະດີ ແລ້ວກະມີກຳລັງໃຈໃນການທີ່ຈະປົກປັກຮັກສາມັນຕໍ່ໄປ ແລ້ວກະຄິດວ່າການປົກປັກຮັກສາ ອະນຸລັກ ຫຼືວ່າຊັບພະຍາກອນທຳມະຊາດນີ້ແມ່ນເປັນສິ່ງທີ່ທຸກຄົນຕ້ອງຊ່ວຍກັນເນາະ ເພາະວ່າເຖິງຈະເຮັດພຽງແຕ່ຝ່າຍໜຶ່ງຝ່າຍດຽວອາດຈະບໍ່ໄດ້ ແລ້ວກະສຸດທ້າຍນີ້ເນາະ ຢາກຝາກໃຫ້ທຸກຄົນ ກະບາງຄົນກະອາດຈະຊ່ວຍໃນການອະນຸລັກທາງແບບເຮັດໂດຍກົງ ຄືພວກເຮົາອາດຈະບໍ່ໄດ້ເນາະ ແຕ່ກະສາມາດສົ່ງແຮງໃຈ ຫຼືວ່າເປັນໃຫ້ກຳລັງໃຈອີ່ຫຍັງບາງຢ່າງສຳລັບທີມງານຂອງພວກເຮົາກະໄດ້ເນາະ. ອັນນີ້ແມ່ນຖືວ່າຈຸດໜຶ່ງທີ່ເຮົາໄດ້ກ້າວມາເຖິງຄືມື້ນີ້ ກະຄືໄດ້ເຫັນສັດປ່າ ຫຼືວ່າຊີວະນານາພັນໃນເຂດປ່າສະຫງວນແຫ່ງຊາດນ້ຳປູນີ້ຍັງຄ່ອນຂ້າງອຸດົມສົມບູນຫຼາຍ ກະຮູ້ສຶກດີລະ.